ສີ່ຫ້າມື້ແລ້ວບໍ່ໄດ້ມາຢາມ ຄິດວ່າຊິຖືກຫຼາຍ ແທ້ກໍມີແຕ່ໂຕໜຶ່ງ. ນົກໂຕນີ້ບໍ່ຮູ້ວ່າລ້ຽງມັນຊິຮ້ອງງາມບໍ່ ຍັງແຫ້ງຢູ່ເລີຍ. ນີ້ ຄ້າຍໆນົກເຂົານະໂຕນີ້ ຄ້າຍໆນົກຕູບ້ານຂ້ອຍເດ້. ບໍ່ວ່າມັນຖືກຈັກມື້ເດ້ ນີ້ຫ້ວຍມັນຢູ່ ບໍ່ໄດ້ມາຢາມສີ່ຫ້າມື້ແລ້ວ. ໂອ້ຍ ໃບໄມ້ນີ້ເຕັມ ລົມພັດ ໃບໄມ້ເຕັມໝົດນາງ. ສະບາຍດີແຂກປ້ອມ ຕ້ອນຮັບສູ່ YouTube Channel ສາຍນ້ຳໂຊຍ. ມື້ນີ້ຂ້ອຍພາມາຢາມນາງນົກ ຫຼືວ່າຕາຂ່າຍລັກນົກອີກແລ້ວ ທີ່ເຮົາມາລັກໄວ້. ແຕ່ບໍ່ໄດ້ນະ ໄດ້ແຕ່ໂຕໜຶ່ງ ນົກຕູ ບ້ານຂ້ອຍຮ້ອງວ່ານົກຕູ ບ້ານອື່ນບໍ່ຮູ້ວ່າຮ້ອງວ່ານົກຫຍັງ. ເດ້ ຄ້າຍໆນົກເຂົາເດ້. ບໍ່ວ່າມັນຖືກຈັກມື້ເດ້ ນີ້ຫ້ວຍມັນຢູ່ ບໍ່ໄດ້ມາຢາມສີ່ຫ້າມື້ແລ້ວ. ໂອ້ຍ ໃບໄມ້ນີ້ເຕັມ ລົມພັດ ໃບໄມ້ເຕັມໝົດນາງ ມີແຕ່ໃບໄມ້ເດ້. ນົກບໍ່ໄດ້ ໄດ້ແຕ່ໃບໄມ້ ຂີ້ຄ້ານມາເລີຍນະ ເປັນແບບນີ້. ມາມື້ໃດກໍເອົາແຕ່ໃບໄມ້ອອກ ນົກບໍ່ໄດ້ເອົາອອກ. ເຮີ້ຍ ໃບໄມ້ເຕັມໝົດ ໃບໄມ້. ແຕ່ມື້ນີ້ຂ້ອຍຍັງບໍ່ຈ່ອຍດອກ ຂ້ອຍຄາວຽກເດ້ ຟ້າວເມືອວຽກ. ມື້ໜ້າວ່າງວຽກຈຶ່ງຊິມາແປງ ມາເອົາໃບໄມ້ອອກ. ເອົາອອກກໍຄືເກົ່າເລີຍ ລົມບັກແຮງໆ. ອອກມັນກໍມາຕິດຄືເກົ່າ ລົມໂຄດແຮງ ເຫັນບໍ່? ລົມພຸ້ນນາລະດູນີ້ ໃບໄມ້ຕິດຕະຫຼອດ. ມາເອົາອອກເດ້ ຕອນເອົາອອກຕອນເຊົ້າ ຕອນແລງກໍເຕັມຄືເກົ່າ. ໄດ້ໂຕໜຶ່ງ ມື້ໃດຂ້ອຍວ່າງວຽກ ຂ້ອຍຈຶ່ງຊິມາເອົາໃບໄມ້ອອກ. ສີ່ຫ້າມື້ແລ້ວບໍ່ໄດ້ມາຢາມ ຄິດວ່າຊິຖືກຫຼາຍ ແທ້ກໍມີແຕ່ໂຕໜຶ່ງ. ນົກໂຕນີ້ບໍ່ຮູ້ວ່າລ້ຽງມັນຊິຮ້ອງງາມບໍ່ ຍັງແຫ້ງຢູ່ເລີຍ. ນີ້ ຄ້າຍໆນົກເຂົານະໂຕນີ້ ຄ້າຍໆນົກຕູບ້ານຂ້ອຍ ແຕ່ມັນຊິນ້ອຍກວ່າ. ຂ້ອຍເອົານົກອອກກ່ອນ ຂ້ອຍບໍ່ໄດ້ເອົາກ້ອງມາເນາະ ໃຊ້ໂທລະສັບຖ່າຍ ບໍ່ຮູ້ວ່າຊິແຈ້ງບໍ່. ຂ້ອຍເອົານົກອອກກ່ອນ. ບໍ່ຮູ້ວ່າຊິເຫັນ. ແຕ່ໄດ້ນົກຕູນີ້ລ້ຽງ ນົກໂຕນີ້ມັນຮ້ອງມ່ວນບໍ່? ຖ້າຮ້ອງມ່ວນກໍຊິລ້ຽງເລີຍ. ລົມໂຄດແຮງ ມັນຊິເຂົ້າລະດູຮ້ອນ ເຂົ້າເດ້ບາດນີ້ ກໍຮ້ອນເດ້. ກູກ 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 ຖືກຈັກມື້ແລ້ວເຈົ້ານີ້. ກູກ ກູກ ກູກ. ຖືກທາງໃດເດີ? ໜ້າຈະຖືກທາງນີ້ຕິ. ຄືວ່າຕິຖືກທາງນີ້. ນີ້ ຢ່າເກາະ ຢ່າເກາະ. ຈັກມື້ແລ້ວເຈົ້າຖືກ. ກຸກ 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 ເດ້. ງາມຢູ່ໄດ໋ສີມັນເນາະ. ມັນຊິໂຕນ້ອຍກວ່ານົກເຂົາ ຫຼືນົກຕູໜ້ອຍໜຶ່ງ. ນົກຕູຊິໂຕໃຫຍ່ກວ່ານີ້. ບ້ານຂ້ອຍເອີ້ນວ່ານົກເສົາໂຕນີ້ ນົກເສົາຂຽວ ມັນເປັນສີຂຽວໆນີ້ເດ້. ບ້ານຂ້ອຍຮ້ອງວ່ານົກເສົາໂຕນີ້ ບ້ານຂ້ອຍຮຽກນົກເສົາ. ຄ້າຍໆນົກເຂົາ ຄ້າຍນົກຕູ. ໂຕມັນກໍເກືອບສ່ຳໆກັນ ບິນ ບິນໄວຄືກັນ ແພັບໆໆໆ. ຊິເອົາມາລ້ຽງ ກູກ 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 ກູກ. ສີງາມຢູ່ເດ້. ເອີຍ ໄດ້ໂຕໜຶ່ງນີ້ ບໍ່ໄດ້ມາຢາມສີ່ຫ້າມື້ແລ້ວ ແຕ່ກໍໄດ້ແຕ່ໂຕໜຶ່ງ. ບໍ່ມີນົກແຖວນີ້ ມີແຕ່ໃບໄມ້ ເຫັນບໍ່? ໃບໄມ້ຕິດນ້ຳກັນຫຼາຍໆ ມັນລົມພຸ້ນນະເດ້ ລົມພຸ້ນນະ ມີແຕ່ໃບໄມ້ເຕັມ. ຄລິບນີ້ກໍຄືຊິມີແຕ່ສ່ຳນີ້ລະ ໄວ້ເຈີກັນຄລິບໜ້າ. ສະບາຍດີ ແຄບປ້ອມ.